ໃນວັນທີ 13 ກໍລະກົດ 2026 ກະຊວງການເງິນຮ່ວມກັບກະຊວງທີ່ກ່ຽວຂ້ອງ ໄດ້ດຳເນີນກອງປະຊຸມປຶກສາຫາລືກ່ຽວກັບຄວາມຄືບໜ້າໃນການແກ້ໄຂບັນຫາທີ່ຕິດພັນກັບການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງ, ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ຫົວໜ້າຄະນະກຳມະການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງຂັ້ນສູນກາງ, ມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ລິຕາ ຂັດຕິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຫົວໜ້າຫ້ອງການກະຊວງການເງິນ ພ້ອມດ້ວຍບັນດາກົມກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມເພື່ອປຶກສາຫາລື ແລະ ເປັນເອກະພາບກັນຕໍ່ກັບບັນຫາທີ່ຕິດພັນກັບການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງ ທີ່ຄົງຄ້າງ ແລະ ຍັງບໍ່ທັນໄດ້ຮັບການແກ້ໄຂ ເພື່ອກະກຽມລາຍງານຕໍ່ກອງປະຊຸມຄະນະກຳມະການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງທົ່ວປະເທດຄັ້ງທີ 4. ໃນກອງປະຊຸມໄດ້ຮັບຟັງການລາຍງານຄວາມຄືບໜ້າໃນການແກ້ໄຂບັນຫາທີ່ຕິດພັນກັບການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງ ເປັນຕົ້ນແມ່ນການເກັບຄ່າບໍລິການທ່າບົກ, ການຜັນຂະຫຍາຍດຳລັດທ່າບົກ 298/ລບ, ການເກັບອາກອນເຄື່ອນຍ້າຍ ແລະ ສົ່ງອອກສິນຄ້າກະສິກຳເຄື່ອງປ່າຂອງດົງ, ການຂະຫຍາຍການນຳໃຊ້ລະບົບ NSWA Plus, ການຄຸ້ມຄອງນ້ຳໜັກລົດຂົນສົ່ງ, ການເກັບຄ່າທາງ ແລະ ປັບໃໝ, ການຂົນສົ່ງສິນຄ້າແບບລາງສູ່ລາງ, ການຄຸ້ມຄອງສາງຂ່ຽນຖ່າຍສິນຄ້າ, ຕູ້ຄອນເທນເນີ ແລະ ອື່ນໆ. ພ້ອມນີ້ບັນດາພາກສ່ວນທີ່ກ່ຽວຂ້ອງກໍໄດ້ປະກອບຄຳເຫັນປຶກສາຫາລືຕໍ່ກັບບັນຫາທີ່ຕິດພັນກັບວຽກງານດັ່ງກ່າວໃຫ້ເປັນເອກະພາບກັນ.